ມາເດີ ກິນໝາກມ່ວງ ມາເດີພີ່ນ້ອງ. ສະບາຍດີເນາະ, ມື້ນີ້ກະມາພົບກັບບ່າວມີໄຊ ສາລະເມນູແຊນແນວເນາະ. ມື້ນີ້ພາພີ່ພານ້ອງມາກິນໝາກມ່ວງດິບ, ນອນເວັນຕື່ນມາແລ້ວກະຈວດຈາດໜ້ອຍໜຶ່ງເນາະ. ດຽວເປາະມັນກ່ອນ. ແຈ່ວມ່ວງ ປ່ຽວໆ ໜ້ອຍໜຶ່ງ. ມາແລ້ວ ນັ່ງລົດບໍ່ເປັນຫຍັງ. ມັນກໍໄດ້ ເອົາມີດ ແຈ່ວແບບແຈ່ວຜົງ ແລ້ວແຕ່ຄົນມັກ. ອັນນີ້ມັນເຮົາແຕ່ງແບບເຮົາມັກແບບນີ້ເນາະ. ຕົວນີ້ແມ່ນລູກສາວແຕ່ງນະ. ແຊບໆ ເລີຍຕົວນີ້ ແຊບ ຄືບໍ່ເຫັນນີ້. ລູກສາວແຕ່ງ ແຊບຄັກບາດນີ້. ແຊບແລ້ວ ລອງເບິ່ງ. ໂອເຄ ເອົາຄົນລະແບບ ລອງເບິ່ງແຈ່ວນີ້. ເຜັດ ກິນທັງແກ່ນພ້ອມ ຈັ່ງບໍ່ເຈັບທ້ອງ. ຢາກຊື່ນກັບບາດ. ສົງສານມັນ. ອັນນີ້ເຂົ້າກ້ອງບໍ່ນີ້? ສົມບໍ່? ເຂົ້າກ້ອງບໍ່? ເຂົ້າກ້ອງບໍ່? ກໍເຂົ້າກັນຢູ່. ທັກທາຍສະບາຍດີແດ່ ຄຳສັນ. ສະບາຍດີ ທ່ານຜູ້ຊົມທຸກທ່ານ. ລູກສາວເປັນຫຍັງ? ແຈ່ວ ແຈ່ວພໍ່ຄືຊິເຜັດຂະໜາດ. ແມ່ນ. ບໍ່ເຫັນແຈ່ວ. ໂອເຄ. ເອົາແບບສອງແກ້ວລະເນາະ. ແມ່ບໍ່ກິນອະ. Oh no! ສົ້ມໄດ້ໃຈ. ຄິດວ່າຊິບໍ່ສົ້ມ. ສົ້ມຄັກ. ສົ້ມປ່ຽວໆ. ເກືອກເລີຍ. ກິນແກ່ນ. ເອົາແບບນີ້ເລີຍ. ມັນບໍ່ເຜັດປານໃດ. ມັນກະຈຳຍາກໜ້ອຍໜຶ່ງ. ແບບນີ້ເລີຍ. ໂອເຄ ເຢ. ໝາກມ່ວງມາ. ສ່ວນບໍ່ຢູ່ນີ້ນະ ເປັນຈັ່ງໃດ? ແມ່ດູດິ. ຢູທູບໄດ້ນະ. Oh no! ໄປກິນບັກນາວເລີຍ. ເປັນຫຍັງຕ້ອງຫຼັບຕາ? ສົ້ມເກີນ. ໝໍ້ໆ ໃໝ່ເລີຍ. ທັງເຜັດທັງສົ້ມ. ແຊບ. ລອງຈ້ຳແຈ່ວລອງເບິ່ງ. ສົ້ມ ເຜັດ ເຜັດ. ໂອເຄ ຈົບໄປສ່ຳນີ້ກ່ອນ ແນະນຳກ່ອນ.